ຫຼືວ່າອີ່ຫຍັງ ກາງເກງໃນບໍ່ໃສ່. ໂຕໄດ້ຫຼາຍອີ່ຫຍັງເລີຍ ຄືມາຫຼາຍບໍ່ໂຕ ຫຼາຍທີ່ສະ ປ້າ ພໍດີເຕັມຖ້ວຍໜຶ່ງຖ້ວຍ ພໍດີສ່ຳໜ້າສຸດຕ້ອຍເລີຍ ຄວາມມັນໃຫຍ່ ໜ້າໃຫຍ່ສ່ຳຖ້ວຍ. ເຈົ້າວ່າຂະໜາດໃຫຍ່ບໍ່ບາບ? ພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວ ມື້ນີ້ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວເນາະ. ມື້ນີ້ເຮົາຊິມາເອົາໜໍ່ໄມ້ໄປແກງໃສ່ເຫັດເຜາະທຸກຄົນ. ນ້ອງໄພມາແຕ່ບ້ານວ່າຢາກແກງໜໍ່ໄມ້ເນາະ ເຮົາກໍຊິມາເອົາໜໍ່ໄມ້ໄປແກງ. ເຮົາແກງບໍ່ຫຼາຍດອກເນາະ ແກງສ່ຳໜໍ່ໜຶ່ງສອງໜໍ່ກໍພໍ ເພາະວ່າເຮົາມີເຫັດເຜາະໃສ່ນະ. ແມ່ຊິຕາໄປຫາເຫັດເຜາະມື້ເຊົ້ານະ. ນີ້ເດ້ໜໍ່ໄມ້ ນີ້ໜໍ່ໄມ້ ໜໍ່ໄມ້ນີ້ເດ້ ແມ່ຊິເອົາໜໍ່ໄມ້ອີ່ຫຼ້າ. ໜໍ່ໄມ້ເຮົາໃນກໍໄດ້ໜໍ່ໜຶ່ງ ຖ້າທ່ານອຸລ້ຽງອີກ ທຸກຄົນເອີຍ. ທ່ານອຸລ້ຽງເພິ່ນຍັງໄປຫານະ ທ່ານອຸລ້ຽງໄປຫາໜໍ່ໄມ້ໄຜ່ປ່າມາໃຫ້ແກງມື້ນີ້ ສາວດາຖ້າເອົານຳເພິ່ນອີກເນາະ. ຍ່າງມາແລ້ວພຸ້ນທຸກຄົນເອີຍ ພາຍກະຕ່າບໍ່ຮູ້ວ່າຊິໄດ້ຫຼືບໍ່ເນາະ ຖ້າແກງນຳເພິ່ນພຸ້ນແຫຼະ. ພໍແລ້ວ ບໍ່ແກງຫຼາຍມາ ໄດ້ຫຼາຍປານໃດ? ບໍ່ໄດ້ນະ ເບິ່ງ ນີ້ພໍແລ້ວ ພໍແລ້ວ ບໍ່ເອົາ ບໍ່ຫາອີກ ພໍແລ້ວ. ປ້າ ອຸລ້ຽງໄດ້ໜໍ່ໄມ້ມາແກງພຸ້ນ ໄດ້ແຕ່ໜໍ່ຂາວໆ ໄປຫາຢູ່ໃສນີ້? ນີ້ກໍພໍແກງແລ້ວເນາະທຸກຄົນນີ້ ເພິ່ນໄດ້ບັກຫຼາຍເນາະ. ຢ່າເຮັດໝົກ ພໍແກງແລ້ວ ທ່ານອຸລ້ຽງໄດ້ແກງໜໍ່ໄມ້ຍ້ອນເດ້ທຸກຄົນນີ້. ເມື່ອຍບໍ່? ໂອ້ ເພິ່ນໄປຫາຫ້ອງຫ້າງ ໄປກັບໃຜແຫຼະ? ໄປກັບບຸມີ. ຊິແກງໃຫ້ກິນໃສ່ເຫັດເຜາະ ການ ເປັນຈັ່ງໃດ ເມື່ອຍບໍ່? ແດດແຮງ. ນີ້ໜໍ່ໄມ້ມື້ນີ້ພີ່ນ້ອງເອີຍ ລ້ຽງໄປຫາໄດ້ແຕ່ໜໍ່ໃຫຍ່ໆ ເຮົາຊິບໍ່ປອກແກງເລີຍ. ທີ່ວ່ານີ້ ທ່ານອຸລ້ຽງເພິ່ນໄດ້ມາມື້ນີ້ ມາໃຫ້ແກງ. ປາຕິທູເຮີ້ຍ ແຕ່ວ່າເອົາແລ້ວຊິບໍ່ໄດ້ ໄດ້ໄປເອເລ ໄດ້ ເຮົາປອກແລ້ວ ເຮົາກໍຊິເອົາປະມານນີ້ແຫຼະທຸກຄົນ ເອົາບໍ່ຫຼາຍດອກ ທີ່ເຫຼືອກໍເອົາໄວ້ຕົ້ມ ຕ້ອຍລ້າງເຫັດ ມີເຫັດເຜາະໃສ່ຫຼາຍເດ້. ນີ້ແກງເຫັດເຜາະກິນເນາະ. ລົກກ້າມື້ແລກເປັນຈັ່ງໃດ? ແດດ ລົກກ້າສູ້ນ້ອງໄພນ້ອຍໄດ້ຢູ່ບໍ່? ນ້ອງໄພນ້ອຍສູ້ປ້າບໍ່ໄດ້ ບໍ່ ນ້ອງໄພນ້ອຍໄດ້ ປ້າໄດ້ຫຼາຍກວ່າບໍ່? ນ້ອງໄພນ້ອຍເຂົ້າຮົ່ມ ເຂົ້າຮົ່ມ ໜໍ່ຂາວໆ. ແກງໃສ່ຜັກຂາຫອມໆ ເຫັດເຜາະຫຼາຍໆ ນີ້ແຊບເດ້. ເຄື່ອງໝໍ້ໜ້ອຍໂພດເອີຍ ເຮົາບໍ່ແກງຫຼາຍນະ. ເຮົາກໍໄດ້ຫຼາຍເຕີບທຸກຄົນ ປ້າ ພໍດີເຕັມຖ້ວຍໜຶ່ງຖ້ວຍ ພໍດີສ່ຳໜ້າສຸດຕ້ອຍເລີຍ ຄວາມມັນໃຫຍ່ ໜ້າໃຫຍ່ສ່ຳຖ້ວຍ. ເຈົ້າວ່າຂະໜາດໃຫຍ່ບໍ່ບາບ? ເວົ້າໄປເວົ້າມາ ສ່ຳຖ້ວຍເຫັດເຜາະເລີຍ. ນີ້ ເຮົາຊິແກງໃສ່ໜໍ່ໄມ້ທຸກຄົນເອີຍ ແຊບໆເດີມື້ນີ້ ຊິເຮັດເອງມື້ນີ້ ໃຫ້ແມ່ຊິຕາແກງຫຼາຍມື້ ແຊບ ແກງເອງເດີບາດນີ້ພີ່ນ້ອງເອີຍ. ເອົາຕົ້ນຊຳມັນຫອມຫັ້ນແຫຼະ ເອົາມາໂລດ. ອວຍມາທາງນີ້ ໜໍ່ໄມ້ເຮົາບົກ ນ້ຳບົກແລ້ວ ພໍດີຈືດ. ເຮົາຊິເອົາເຫັດເຜາະລົງເລີຍ. ອ້າວ ເຫັດເຜາະຖ້ວຍໜຶ່ງເຕັມໆ. ໃບອ່ອນໄດ້ສວນເຮົາເອງເດ້ນີ້ ຍານາງກໍໃສ່ເບິດນີ້ເລີຍ. ໃສ່ໜ້ອຍແຊບໜ້ອຍ ຄືເພື່ອນ ໄດ້ມາແລ້ວ. ບ່ອນນັ້ນບໍ່ມີ ລຸງຕ້ອງໄປເກັບເບິດ. ໂອ້ ດີບໍ່ຊິໃສ່ ສ່ຳນີ້ກໍຫອມແລ້ວ. ເນາະ. ແຕ່ບໍ່ແຂກນະ. ແຂກກິນກັບແກງໜໍ່ໄມ້ນີ້. ໂດຍ ລຸງຈຳວ່າໃຜພາກິນ ອັນແລະ ຂ້ອຍນີ້ແຫຼະ ມັກ ເນາະ ມັກໃຜມັກມັນເນາະ. ໝົກເຂົ້າເບືອ. ເຂົ້າລົງເລີຍ ເຄື່ອງປຸງ. ແລ້ວແກງໜໍ່ໄມ້ສຸກແລ້ວ. ໂອ້ ພານໃຫຍ່ມາ ມື້ນີ້ກິນເຂົ້ານຳກັນ. ໃສ່ແລ້ວບໍ່ ຮຽກມາເດີ. ແກງໜໍ່ໄມ້ ພໍເຮັດພໍຖ້ວຍໜຶ່ງ. ແກງໜໍ່ໄມ້ໃສ່ເຫັດເຜາະໄປເດ້. ມາ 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 ໃສ່ແລ້ວປ້າອ້ອຍກິນບໍ່? ເອີ້ນກັນມາກິນເຂົ້າ ແກງໜໍ່ໄມ້ຍໍແລ້ວໄດ໋ນີ້ ແຊບໆນຳກັນພີ່ນ້ອງ ມີແຕ່ເຫັດເຜາະຜູ້ປ້າ. ໄປໆ ພີ່ນ້ອງມາ ມື້ນີ້ກິນເຂົ້ານຳກັນ ແກງໜໍ່ໄມ້. ໂອລ້ຽງກັບເມຍບໍ່ຢາກກິນເຂົ້າປຸ້ນອີ່ມ ຫາໜໍ່ໄມ້ມາຖິ້ມໃຫ້ແກງໂປະໂລດ. ໄດ້ບໍ່ຫຼາຍປານໃດ ຂ້ອຍຊິໄປຫາອີກ ເພິ່ນວ່າ. ເຮົາວ່າພໍແລ້ວ ເຮົາວ່າ ໄປຫາອີກຕອນແລກ. ຜົນງານໂອລ້ຽງມື້ນີ້ໜໍ່ໄມ້. ຜົນງານເພິ່ນ ໃສ່ວ່າບໍ່ຢາກເລີຍ ພານໂອລ້ຽງ. ຫຍັບເຂົ້າມາ. ບໍ່ກ້າຫຼາຍບໍ່? ເວີຍ ລ້ຽງ ໂຕໄດ້ຫຼາຍອີ່ຫຍັງລະເວີຍ ຄືມາຫຼາຍເບິດໂຕ. ຫຼາຍຄືສັກ ຕັ້ງສັກບໍ່ ຫຼືຈັ່ງໃດ? ເປັນມາແຕ່ເກີດ. ເກີດເອງ. FC ບອກຫຼາຍຄົນບອກວ່າໃຫ້ເອົາອັນນັ້ນ ໃຊ່ເລີຍ 3 ລ້ານ 2 ລ້ານ 3 ລ້ານ. ຂາຍເຂົ້າແລ້ວບັດນີ້ ບໍ່ມີເງິນໃຊ້ບໍ່? ເດ້ ພານໃຫຍ່ເງິນເດືອນອອກແລ້ວ. ເອົາໃຫ້ແສນໜຶ່ງ. ພານໃຫຍ່ ຂໍພານໃຫຍ່ຕິ ພານໃຫຍ່ເງິນເດືອນອອກ. ຫຼັງຈາກທີ່ເຮົາກິນເຂົ້າພັກຜ່ອນແລ້ວຢູ່ຖຽງເນາະ ຍັງແລ້ວຢູ່ຖຽງ ເຮົາກໍຊິລົງໄຮ່ນາທຸກຄົນ. ເຈົ້າໄດ້ກໍຊິໄປເລາະເອົາງົວເອົາຄວາຍກິນນ້ຳເນາະ ແລ້ວກໍຊິລົງໄປໄຮ່ນາຈັກໜ່ອຍເນາະ. ປ່ຽນຊຸດປ່ຽນເສື້ອໄດ້ຮຽບຮ້ອຍທຸກຄົນ. ເຈົ້າໄດ້ວ່າຊິລອງລົງໄປດຳນາເບິ່ງເນາະ ເຮົາຊິກົ້ມໄດ້ຢູ່ບໍ່ມື້ນີ້ ກໍຊິລອງເບິ່ງ. ແຕ່ກ່ອນອື່ນກໍຊິເອົາງົວກິນນ້ຳກ່ອນທຸກຄົນເອີຍ. ງົວຄວາຍມັນກໍບໍ່ຄ່ອຍມີຫຍ້າກິນເນາະທຸກຄົນ ມັນຈ່ອຍ. ເຈົ້າໄດ້ຊິເອົາມັນລົງກິນນ້ຳໜອງຢູ່ນີ້ແຫຼະ ແລ້ວກໍຊິມັດມັນໄວ້ນີ້. ເອົ້າ ມາມື້ນີ້ດຳງາມແລ້ວເນາະ. ໂອ້ ພັດທະນາຂຶ້ນຫຼາຍເຕີບແລ້ວໄດ໋ນີ້ພີ່ນ້ອງເອີຍ. ຄັກແລ້ວຊະແນວນີ້ເລີ່ມງາມແລ້ວເວີຍ. ເປັນແຫຼະ ມື້ແລກຫັ້ນຕິບໍ່ເປັນພໍດີ ເປັນແຫຼະເນາະ. ຄືວ່າຊ້າກວ່າໝູ່ແທ້ ບັດນີ້ໝູ່ໄປເບິດແລ້ວພຸ້ນ. ປ້າ ເມຍກໍພຸ້ນ ເມຍໄປປ່າແຫຼະ. ເປັນແລ້ວເຮີ້ຍ. ເຮັດເປັນເຮັດງາມແລ້ວແອບມັນໄວ້ ບາດນີ້ໃຫ້ມັນທັນໝູ່. ເກັ່ງແລ້ວ ລ້ຽງມື້ນີ້ເກັ່ງແລ້ວ. ທາງນີ້ໂອລ້ຽງເກັ່ງແລ້ວ ຄັກແລ້ວ. ເປັນຈັ່ງໃດບາດນີ້ນ້ອງໄຜ່ ທາງບ້ານໜອງແສງພຸ້ນ ງາມຢູ່ບໍ່ ດຳນາ ເປັນຕາຢູ່ບໍ່? ຮະ ແຕ່ກໍເລີຍບໍ່? ດຳເປັນຢູ່ບໍ່? ລະສ່ຳກັນກັບໂອລ້ຽງບໍ່ຈັກ ຄົນບໍ່ເຄີຍເຮັດນາ. ລອງດຳນາອີກກ່ອນ. ຄົນງາມມັດ. ຈັບໄວ້ໄວ້ເດີ ມັນແກ່ນແລ້ວເດີນີ້ ຕາຍໄວ້ຈະພວງມືໂປກເບິດ. ມາດຳນາອີກພີ່ນ້ອງ ມື້ນີ້ລອງເບິ່ງ. ເອີ ໜ້າໜາວລ້ຽງໃຫ້ຈັງ ຢ່າປາກເນາະ. ໄປຢືນ ໂອ້ ຢືນຫຼາຍນັ້ນນະແຫຼະ. ລົງມາຫຼາຍໆຄົນນັ້ນ ໂອ້ຍ ຕົກໃຈ. ຢູ່ໃສລະ? ເອົ້າ ມາມື້ນີ້ກໍຫຼາຍຄົນແດ່ດຳນາທຸກຄົນ ບ່າວຮຽງກັບເມຍກໍມາຊ່ອຍຫັ້ນເດ້ ສອງມື້ແລ້ວສາວຕ້ອຍ. ນ້ອງໄຜ່ຫຼ້ານີ້ທິດໜຶ່ງແລ້ວເດ້ ມາດຳນາຊ່ອຍຍ່ານີ້. ເປັນຈັ່ງໃດສາວພວງ ຢາກເມືອບ້ານແລ້ວເນາະຕອນນີ້? ແມ່ນ. ສອງສາມມື້ກໍໄດ້ເມືອແລ້ວແມ່ນ ເພິ່ນວ່າ ຢາກເມືອແລ້ວ ມາເຫິງແລ້ວຢາກເມືອແລ້ວ. ຂຶ້ນເມືອນອນແລ້ວກໍນອນໄຫ້ ບໍ່ໄຫ້ດອກເພິ່ນວ່າ ຟັງສຽງບໍ່ໄຫ້ດອກລາວວ່າ. ເອີ ໃຊ້ໜີ້ເດີວ່າ. ເອີ ນະ ເອີ ທັງໂລດເຈົ້າค่ะ. ຄ່ຳພຸ້ນແລ້ວລະຊິລົງ. ເອີ ເອີ ພວງ ໂອ້ ດຳນາບໍ່ຢາກງາມປານໃດເຮີ້ຍດຽວ. ເມື່ອມື້ແລກກູກໍນອນເຈັບທ້ອງອີກເລີຍ. ກໍຄືບໍ່ແປງນ້ຳອອກ ມັນແກ່ນເທົ່ານັ້ນ. ໃສ່ໂດດ ມັນບໍ່ໄດ້ດຳ ບົກກິນໂດດ. ມັນກິນນ້ຳເນາະ ເພາະມັນຂາດນ້ຳ. ໂອ້ ອ້າວ ໃກ້ຊິແລ້ວລະ ຍັງໜ້ອຍໜຶ່ງ. ບ່າວຕ້ອມນີ້ດຳນາໄວເດີພີ່ນ້ອງເອີຍ. ໂອ້ ເຕີບບໍ່? ບໍ່ເຄີຍດຳນາ. ກ້າຈັກຕາ? ສາມສີ່ໂຕ. ເອີ ຫຼາຍເຕີບເນາະ. ເຮັດນາປີດຽວກໍແລ້ງຊ້ຳບັດນີ້ ສາວຕ້ອຍ. ເປັນແນວໃດ? ດຳງາມແລ້ວເດ້. ບັດນີ້ມີແຕ່ດຳໃຫ້ໄວໆ ບາດນີ້. ໂອ້ ກໍຄືວ່າອີຫຍັງ ກາງເກງໃນບໍ່ໃສ່. ບໍ່ຮ້ອນກົ້ນດາກບໍ່ ໂອລຽງ? ອັນນີ້ວ່າບໍ່ໄດ້ໃສ່ກາງເກງໃນ. ເອົາ ເອົາ ນັ່ງລະບາດນີ້ ລຸກຕິລະ. ປາໂທ້ ຜູ້ ຊົງຂາດດາກຍັງຄັກເລີຍ ຊົງຂາດດາກຕອບແດດ ຈະແມ່ນຄັກບາດນີ້. ຂຶ້ນແຕ່ໄຮ່ນາແຫຼະທຸກຄົນເອີຍ ລູກ ຮ້ອນອີ່ຫຼີ. ໂຊດາຂຶ້ນແຕ່ໄຮ່ນາແຫຼະເນາະທຸກຄົນ ຍັງເຫຼືອພວກບ່າວຮຽງ ເພາະວ່າໂຊດາກົ້ມຫຼາຍມັນເຈັບທ້ອງນ້ອຍເນາະ. ທ້ອງເຮົາໃຫຍ່ແລ້ວໄປກົ້ມແບບກົ້ມລຸກກົ້ມຢືນແລ້ວມັນເຈັບທຸກຄົນ ຕາກໍເລີຍຂຶ້ນມາກ່ອນ. ຄລິບນີ້ສາວດາກະຊິປິດໄວ້ສ່ຳນີ້ເນາະທຸກຄົນເນາະ. ພົບພໍ້ກັບສາວດາໃໝ່ຄລິບວິດີໂອໜ້າທຸກຄົນ. ຢ່າລືມກົດໄລ້ ກົດແຊ ກົດຕິດຕາມສາວດາ ເພື່ອເປັນກຳລັງໃຈໃຫ້ສາວດາເຮັດຄລິບຕໍ່ໄປແດ່ເດີທຸກຄົນ. ບາຍບາຍ.